ເຈົ້າ ກັບມາກັນອີກເທື່ອໜຶ່ງເນາະ. ໂອ້ ສະບາຍດີທ່ານຜູ້ຊົມທຸກທ່ານເນາະ. ມື້ນີ້ຂ້າພະເຈົ້າຈະມາຣີວິວກ່ຽວກັບການນຳໃຊ້ໂປຣແກຣມບັນທຶກເອກະສານເນາະ, ເຊິ່ງຂ້າພະເຈົ້າໄດ້ປະຍຸກມາຈາກໂປຣແກຣມ Microsoft Access ເນາະ. ເຈົ້າ ອັນດັບຕໍ່ໄປໃຫ້ມາເບິ່ງໜ້າຕ່າງຂອງໂປຣແກຣມເນາະ. ເມື່ອເຮົາເຂົ້າມາເນາະ, ໂປຣແກຣມຈະໃຫ້ເຮົາເຂົ້າສູ່ລະບົບລັອກອິນເນາະ. ອາດຈະໃສ່ຊື່ບໍ່ຖືກ. ເຈົ້າ ຫຼັງຈາກເຂົ້າມາແລ້ວ ໜ້າຕ່າງໂປຣແກຣມຈະເປັນປະມານນີ້ເນາະ. ອັນດັບຕໍ່ໄປ ຖ້າຫາກວ່າທ່ານຕ້ອງການທີ່ຈະແກ້ໄຂຂໍ້ມູນຂອງຢູເຊີເນາະ ກໍສາມາດແກ້ໄຂໄດ້ເນາະ, ເຊິ່ງເຂົ້າມາໃນໜ້າຕ່າງໂຕນີ້ເນາະ. ອາດຈະແກ້ໄຂຢູ່ນີ້ເລີຍກໍໄດ້ເນາະ. ຕົວຢ່າງວ່າ TY ສາມາດແກ້ໄຂໄດ້ເລີຍ ຫຼືອາດຈະເພີ່ມໃໝ່ກໍຄລິກເພີ່ມມາຕົງນີ້ເນາະ. ຫຼັງຈາກແກ້ໄຂໄດ້ແລ້ວເນາະ ກໍເຂົ້າມາກ່ຽວກັບການຈັດປະເພດຂອງເອກະສານເນາະ. ປະເພດຂອງເອກະສານ ຫຼາຍໆອົງກອນອາດຈະບໍ່ຄືກັນເນາະ, ແລ້ວແຕ່ເຮົາກໍສາມາດເພີ່ມເຂົ້າມານີ້ໄດ້ເນາະ. ໃນທີ່ນີ້ຂ້າພະເຈົ້າຈະບໍ່ໄດ້ປ່ຽນແປງຫຍັງເນາະ, ຈະເອົາຕົວນີ້ເລີຍ. ອັນດັບຕໍ່ໄປເຮົາມາເບິ່ງເອກະສານຂາອອກເນາະ, ເອກະສານຂາອອກ. ກ່ອນອື່ນ ກ່ອນເຮົາຈະມາບັນທຶກເອກະສານ ເຮົາຈະຄລິກເພີ່ມຕົງນີ້ກ່ອນ. ປະເພດເອກະສານທີ່ເຮົາເວົ້າກັນຫວ່າງກີ້ນີ້ເນາະ, ມັນຈະເຂົ້າມາໃຫ້ເລືອກຢູ່ນີ້ເນາະ. ສົມມຸດຂ້າພະເຈົ້າເລືອກເອກະສານ ISO ອໍດິດພາຍໃນອົງກອນ. ລາຍລະອຽດນີ້ເຮົາອາດຈະໃສ່ຕື່ມກໍໄດ້ເນາະ, ແຕ່ວ່າຕົວນີ້ຂ້າພະເຈົ້າຈະບໍ່ໃສ່. ຕໍ່ມາຈະມາໃຫ້ເຮົາ extract ໄຟລ໌ເອກະສານເຂົ້າໄປເນາະ. ເອົາເຂົ້າໄດ້ທັງໄຟລ໌ເອກະສານທີ່ເປັນ Excel ຫຼືວ່າ Microsoft Word ກໍເອົາເຂົ້າໄດ້ຄືກັນເນາະ. ຕົວນີ້ຂ້າພະເຈົ້າຈະເອົາເປັນຮູບພາບສາກ່ອນ. ຕົວຢ່າງ ຂ້າພະເຈົ້າເອົາຕົວນີ້ເຂົ້າໄປເນາະ, ກໍຖືວ່າມີແລ້ວເນາະ, ໄດ້ເຂົ້າມາແລ້ວ. ສາມາດເພີ່ມເຂົ້າອີກໄດ້ຫຼາຍໆເອກະສານເນາະ. ຈາກນັ້ນເຮົາກໍກົດໂອເຄເນາະ. ຖືວ່າເອກະສານກໍເຂົ້າມາແລ້ວເນາະ, ເອກະສານ ISO Audit ພາຍໃນອົງກອນ. ກໍລະນີທີ່ວ່າເຮົາຢາກເບິ່ງຄືນເນາະ ເອກະສານທີ່ເຮົາບັນທຶກໄປເນາະ, ມັນກໍຈະເຂົ້າມາຢູ່ນີ້ເນາະ, ດັບເບິນຄລິກໄປທີ່ຮູບນີ້ເນາະ, ມັນກໍຈະຂຶ້ນມານີ້, ເຮົາກໍສາມາດເລືອກໄດ້ເນາະ, Open ເນາະ, ກໍສາມາດພິມອອກມາໄດ້ເລີຍເນາະ ຕົວນີ້. ນອກຈາກນີ້ເຮົາກໍສາມາດເຊບອອກໄປກໍຍັງໄດ້ຕື່ມເນາະ ເຊບອອກໄປໄດ້. ອັນນີ້ກໍຖືວ່າເປັນການບັນທຶກເອກະສານເນາະ. ການບັນທຶກນີ້ເອກະສານຂາອອກກັບຂາເຂົ້າກໍໃຊ້ງານກໍຄ້າຍໆກັນເນາະ. ໃນການຄົ້ນຫາເອກະສານ ເຮົາສາມາດຄົ້ນໄດ້ຈາກຊ່ອງນີ້ ຕົວຢ່າງ ອາດຈະກົດໃສ່ວ່າ Audit ຫຼືວ່າອາດຈະເພື່ອຄວາມວ່ອງໄວ ເຮົາຈະຕິກໃສ່ຊື່ທີ່ເຮົາ ຊ່ອງຊື່ເອກະສານເລີຍກໍໄດ້. ເນາະ ມັນກໍຈະຂຶ້ນມາເນາະ ບາງຄອມບາງໜ່ວຍເນາະ ແຕ່ວ່າພາສານີ້ມັນຈະອາດອ່ານບໍ່ໄດ້ເນາະ ແຕ່ວ່າຖ້າເຮົາມາປ່ຽນເປັນພາສາລາວຢູ່ນີ້ແລ້ວ ມັນກໍຈະສາມາດໃຊ້ໄດ້ ຫຼືອາດຈະມາປ່ຽນຢູ່ໃນຕົວນີ້ກໍໄດ້. ຕົວຢ່າງວ່າສາລະບານບັນຊີ. ດຽວເຮົາຕ້ອງໄດ້ຕິກໃສ່ຫ້ອງຊື່ເອກະສານ. ເນາະ ມັນກໍຈະຂຶ້ນມາໃຫ້ເຮົາເນາະ ສາລະບານບັນຊີເນາະ ເຮົາກໍສາມາດຄລິກເຂົ້າໄປເບິ່ງໄດ້ເລີຍເນາະ. Open ຕົວນີ້ຈະເປັນໄຟລ໌ເອກະສານ ເປັນໄຟລ໌ Microsoft Excel ເນາະ ກໍສາມາດເບິ່ງໄດ້ເລີຍເນາະ. ອອກຈາກລະບົບ ເອກະສານຂາເຂົ້າກໍເຮັດຄ້າຍໆກັນເນາະ ໃຊ້ງານຄືກັນ. ເວລາຈະເພີ່ມບັນທຶກກໍຈະເພີ່ມ ແລ້ວກໍໃສ່ເລກທີ່ ປະເພດ ຊື່ເອກະສານ ລາຍລະອຽດ ແລ້ວກໍ Attach File ນີ້ເຂົ້າໄປ. ຂ້າພະເຈົ້າກໍມາຮອດນີ້ກໍຖືວ່າຈົບກ່ຽວກັບການຣີວິວການໃຊ້ລະບົບຈັດເກັບເອກະສານເນາະ ເພື່ອໃຫ້ທ່ານມີຄວາມສະດວກສະບາຍໃນການຈັດເກັບ ແລະກໍວ່ອງໄວໃນການຊອກຫາເນາະ. ຖ້າຫາກວ່າຄລິບນີ້ເປັນປະໂຫຍດກໍຂໍໃຫ້ທ່ານກົດໄລ ກົດແຊເນາະ ກົດຕິດຕາມເນາະ. ນີ້ເປັນປຸ່ມອອກໂປຣແກຣມ. ເຈົ້າ ມາຮອດນີ້ກໍຖືວ່າສິ້ນສຸດເນາະ. ພຽງເທົ່ານີ້ກໍຂໍຂອບໃຈບັນດາທ່ານທີ່ໃຫ້ການຕິດຕາມຮັບຊົມເນາະ. ຂອບໃຈ.